ສະບາຍດີ ພົບກັບມີໂຮມຟາມ ເຊົ້າວັນທີ 23 ເດືອນ 3 2025. ນີ້ເຮົາມາອັບເດດເນາະ ເບ້ຍສີດາກິມຈູເນາະ. ສີດາກິມຈູເປັນສີດາໃນຂາວເນາະ ປູກງ່າຍເນາະ ໃຫຍ່ໄວເນາະ. ສີດາໂຕນີ້ໃຫ້ຜົນຜະລິດໄວເນາະ. ຫຼັງຈາກປູກໄປແລ້ວເນາະ ມັນຈະຕິດດອກເລີຍ ແຕ່ໃຫ້ລູກຄ້າເດັດຖິ້ມກ່ອນເດີ ຢູ່ປະມານ 4 ເດືອນເນາະ. ຕົ້ນຂະໜາດນີ້ເນາະ ແມ່ນສາມາດຈົ່ງຜົນຜະລິດໄວ້ໄດ້ແລ້ວເນາະ ຈົ່ງໄວ້ໜ້ອຍໜຶ່ງກ່ອນເນາະ ເພາະວ່າເຮົາຕອນກິ່ງຈາກຕົ້ນທີ່ວ່າເປັນໝາກແລ້ວເນາະ ຈະເປັນດອກແບບນີ້ເລີຍເນາະ. ແຕ່ໃຫ້ເດັດຖິ້ມກ່ອນເວລາເອົາໄປເນາະ ປະກັນກໍຈະບານ ຊົງງາມເນາະ ຂອງສີດານີ້ເນາະ ຕົ້ນແຂງແຮງເນາະ. ເບິ່ງ ຮາກກໍມາລຽບຮ້ອຍ ງາມເນາະ ຍອດກໍງາມ ແຕກດີແລ້ວເນາະ. ສ່ວນຫຼາຍເຮົາຈະເນັ້ນໃສ່ຝຸ່ນຂີ້ງົວເນາະ ຂີ້ງົວ ນ້ຳໜັກປາ ຈຸລິນຊີສັງເຄາະແສງເນາະ. ເຮົາບໍ່ໄດ້ເນັ້ນເຄມີ ເຄມີເຮົາກໍໃສ່ເນາະ ເດືອນລະເທື່ອ ປະສົມກັບນ້ຳຫົດເນາະ ເຮົາບໍ່ໄດ້ໃສ່ຫຼາຍ ເພາະວ່າເວລາລູກຄ້າໄປປູກ ມັນຈະຮັບປະກັນວ່າອັດຕາການຕາຍມັນຈະໜ້ອຍເນາະ. ສຳລັບລູກຄ້າທ່ານໃດຢູ່ຕ່າງແຂວງເນາະ ເບ້ຍໜຶ່ງເຮົາກໍຝາກໃຫ້ເດີ ຝາກກັບບໍລິສັດຂົນສົ່ງ. ແຕ່ວ່າຄ່າຊື້ເບ້ຍໜຶ່ງເນາະ ເຮົາແຈ້ງໄວ້ກ່ອນເລີຍວ່າຄ່າຝາກເບ້ຍໜຶ່ງກັບສອງເບ້ຍແມ່ນ ຄ່າຝາກແມ່ນເກືອບທໍ່ໆກັນເນາະ ເພາະວ່າຄ່າຂົນສົ່ງມັນຈະແພງ. ສຳລັບລູກຄ້າຢູ່ນະຄອນຫຼວງ ສາມາດເຂົ້າມາເບິ່ງກັບພວກເຮົາໄດ້ເນາະ ເຮົາຂາຍຢູ່ເຮືອນເນາະ ບ້ານໂພນພະເນົາ ຮ່ອມ 7 ເຂົ້າໃນຮ່ອມ 7 ມາປະມານ 450 ແມັດ. ຮ່ອມ 7 ນີ້ແມ່ນກົງກັນຂ້າມກັບໂຮງແຮມອ່າງຄຳເລີຍເນາະ ເມືອງໄຊເສດຖາ. ຂີ່ກາຍ ຄັນຊິວ່າລະມາແຕ່ໂພນເຄັງເນາະ ຂີ່ກາຍ ມສ ລາວຫວຽດມາໜ້ອຍໜຶ່ງກໍຈະມີຮ່ອມເຂົ້າເນາະ ຊອກບໍ່ຍາກ. ຖ້າມາບໍ່ຮອດເນາະ ຕິດຕໍ່ກັບເບີໂທທີ່ຢູ່ເທິງຄອມເມັນໄດ້ເນາະ ທີ່ຢູ່ເທິງຂໍ້ຄວາມໄດ້. ຖ້າລູກຄ້າທ່ານໃດສົນໃຈເນາະ ຕ້ອງການເອົາໄປຈຳໜ່າຍ ຫຼືຕ້ອງການໄປປູກລົງສວນເນາະ ບໍ່ວ່າຈະເປັນເບ້ຍໜຶ່ງຮອດ 500 ເນາະ ຮອດ 500 ເບ້ຍເຮົາມີພ້ອມໃຫ້ເດີ ຫຼືວ່າລູກຄ້າທ່ານໃດຈະສົນໃຈສັ່ງຈຳນວນຫຼາຍກວ່າຫັ້ນເນາະ ສັ່ງເຮົາໄດ້ເນາະ ເຮົາຊຳໄວ້ຕະຫຼອດ.